ນບໍ່ຕອນນີ້. ສະບາຍດີ, ຂ້າພະເຈົ້າຊື່ ທ້າວ ສີວອນ ນາກແສງຈັນ ຈະມາລາຍງານບົດສອນວິຊາຄະນິດສາດ ມ.5 ຢູ່ໃນບົດທີ 1 ຄຳຢືນຢັນ ແລະ ການເຊື່ອມຕໍ່ຄຳຢືນຢັນ. ຂໍ້ 2 ການເຊື່ອມຕໍ່ ແລະ ການປະຕິເສດຄຳຢືນຢັນ. 2.7 ນິຍາມການປະຕິເສດຂອງຄຳຢືນຢັນ. ຄຳວ່າ ຖ້າວ່າ P ເປັນຄຳຢືນຢັນ, ປະຕິເສດຂອງ P ແມ່ນ ຄືບໍ່ P ເນາະ, ແມ່ນຄຳຢືນຢັນທີ່ມີຄ່າຄວາມຈິງກົງກັນຂ້າມ. ປະຕິເສດຂອງ P ແມ່ນຂຽນແທນດ້ວຍສັນຍະລັກແບບນີ້ເນາະ. ສະນັ້ນເຮົາມາເບິ່ງຕາຕະລາງຂອງທີ່ມັນກົງກັນຂ້າມກັນເນາະ. ຖ້າວ່າ P ມີຄ່າຄວາມຈິງເປັນ T ເນາະ, ປະຕິເສດຂອງມັນຈະຕ້ອງເປັນ F. ຖ້າວ່າຄ່າຄວາມຈິງຂອງ P ເປັນ F, ປະຕິເສດຂອງ P ຈະຕ້ອງແມ່ນ T ເນາະ. ອັນນີ້ແມ່ນມັນມີຄວາມກົງກັນຂ້າມກັນຄືແນວນັ້ນ. ບັດນີ້ເຮົາມາເບິ່ງຕົວຢ່າງ, ຕົວຢ່າງວ່າ P ແທນດ້ວຍ 2 ເປັນຈຳນວນປົກກະຕິທີ່ມີຄ່າຄວາມຈິງເປັນ T, ໝາຍຄວາມວ່າມີຄ່າຄວາມຈິງເປັນ T ໄດ້ບໍ່ P ໝາຍເຖິງບໍ່ເປັນຈຳນວນປົກກະຕິທີ່ມີຄ່າຄວາມຈິງເປັນ F. ເມື່ອ Q ແທນດ້ວຍ 3 ບວກ 2 ໃຫຍ່ກວ່າ 5 ທີ່ມີຄ່າຄວາມຈິງເປັນ F ໝາຍຄວາມວ່າມີຄ່າຄວາມຈິງທີ່ຜິດ ໄດ້ບໍ່ P ໝາຍເຖິງ 3 ບວກ 2 ໜ້ອຍກວ່າ ຫຼື ເທົ່າກັບ 5 ທີ່ມີຄ່າຄວາມຈິງເປັນ T ເນາະ. ອັນນັ້ນແມ່ນມີຄ່າຄວາມຈິງເປັນ T ທີ່ຖືກເນາະ. ອັນນັ້ນແມ່ນຕົວຢ່າງ. ບາດນີ້ເຮົາມາເຂົ້າບົດຝຶກຫັດເນາະ. ບົດຝຶກຫັດນີ້ຢູ່ໃນຂໍ້ 4 ເວົ້າວ່າຈົ່ງຊອກປະຕິເສດຄຳຢືນຢັນຕໍ່ໄປນີ້ ແລ້ວຫາຄ່າຄວາມຈິງຂອງຄຳຢືນຢັນທີ່ເປັນປະຕິເສດນັ້ນ. ກ 4 ບວກ 8 ເທົ່າ 5 ບວກ 7 ຮາກຂັ້ນ ຂ ຮາກຂັ້ນ 2 ຂອງ 2 ບໍ່ເປັນຈຳນວນຈິງ. ງ ໄກ່ເປັນສັດປີກ ຂ ເນາະ ໄກ່ເປັນສັດປີກ ງ 2 ກຳລັງ 3 ໜ້ອຍກວ່າ ຫຼື ເທົ່າ ໜ້ອຍກວ່າ 8 ກຳລັງ 0 ເນາະ. ບາດນີ້ເຮົາມາເບິ່ງບົດແກ້ ບົດແກ້ມັນເນາະ. ບົດແກ້ຢູ່ໃນຂໍ້ ກ ເນາະ. ກ ນີ້ແມ່ນ 4 ບວກ 8 ເທົ່າກັບ 5 ບວກ 7 ໝາຍຄວາມວ່າມີຄ່າຄວາມຈິງທີ່ຖືກເນາະ ເປັນ T. ຖ້າວ່າ 4 ບວກ 8 ຕ່າງກັບ 5 ບວກ 7 ຈະມີຄ່າຄວາມຈິງເປັນ F ໝາຍຄວາມວ່າມີຄ່າຄວາມຈິງທີ່ຜິດເນາະ. ຂໍ້ ຂ ມັນ ຮາກຂັ້ນ 2 ຂອງ 2 ບໍ່ເປັນຈຳນວນຈິງ ມີຄ່າຄວາມຈິງເປັນ F ໝາຍຄວາມວ່າມີຄ່າຄວາມຈິງທີ່ຜິດ. ຖ້າວ່າຮາກຂັ້ນ 2 ຂອງ 2 ເປັນຈຳນວນຈິງ ມີຄ່າຄວາມຈິງທີ່ຖືກເປັນ T. ຂໍ້ ຄ ໄກ່ເປັນສັດປີກ ແມ່ນມີຄ່າຄວາມຈິງທີ່ຖືກຕ້ອງເນາະ ເປັນ T. ຖ້າວ່າໄກ່ບໍ່ເປັນສັດປີກ ຈະມີຄ່າຄວາມຈິງເປັນ F ໝາຍຄວາມວ່າມີຄ່າຄວາມຈິງທີ່ຜິດ. ຂໍ້ ງ 2 ກຳລັງ 3 ໜ້ອຍກວ່າ 8. ຂໍ້ ງ 2 ກຳລັງ 3 ໜ້ອຍກວ່າ 8 ກຳ ຳລັງສູນແມ່ນມີຄ່າຄວາມຈິງ F ເນາະ ໝາຍຄວາມວ່າມີຄ່າຄວາມຈິງທີ່ຜິດ. ຖ້າວ່າສອງກຳລັງສາມຕ່າງແປດກຳລັງສູນ ມີຄ່າຄວາມຈິງເປັນ T ໝາຍຄວາມວ່າມີຄ່າຄວາມຈິງທີ່ຖືກເນາະ ເພາະວ່າແປດກຳລັງສູນ ຫຼືວ່າທຸກຈຳນວນຈິງທີ່ຂຶ້ນກຳລັງສູນລ້ວນແລ້ວແຕ່ເທົ່າໜຶ່ງ. ສະນັ້ນ ສອງກຳລັງສາມຈຶ່ງຕ່າງກັນກັບແປດຂຶ້ນກຳລັງສູນ. ສະນັ້ນມາຮອດນີ້ ບົດສອນຂອງຂ້າພະເຈົ້າຖືວ່າໝົດພຽງເທົ່ານີ້ເນາະ. ຖ້າວ່າຍັງບ່ອນໃດຂາດຕົກບົກຜ່ອງ ຂໍໃຫ້ອາຈານ